ມື້ນີ້ກໍຊິພາທຸກຄົນມາທົວໂຮງຮຽນເກົ່າຂ້ອຍເນາະ ກໍຄືໂຮງຮຽນສະພະວິຊາເນາະ. ທຸກຄົນເບິ່ງສະພາບແບບຮ້າງເລີຍ ຫຼືວ່າເຂົາເຈົ້າຍັງບໍ່ເຂົ້າຮຽນວະ ເພາະວ່າໜ້າຈະບໍ່ມີຄົນເລີຍແຫຼະ. ນີ້ໃຫ້ເບິ່ງ ປົກກະຕິທາງໜ້ານີ້ຈະເປັນແບບບ່ອນຈອດມໍໄຊເນາະ. ດຽວອອກໄປຂ້າງນອກກັນ. ປົກກະຕິແບບ ໂຕນີ້ຈະເປັນແບບຈອດມໍໄຊເນາະທຸກຄົນ ແລ້ວຂ້າງໜ້າມັນເປັນເດີ່ນບານ. ໂຕນີ້ເປັນເສັ້ນທາງທີ່ວ່າໄປໂຮງໝໍ 103 ຫັ້ນນະ ໄປໂຮງໝໍ 103 ເນາະ. ອັນນີ້ກະຄືວ່າງເນາະ ກະເລີຍເຫັນໂຮງຮຽນເກົ່າເຮົາ ກະເລີຍເຮົາແບບມາຢາມເບິ່ງເນາະ ມາທົວເບິ່ງວ່າເປັນຈັ່ງໃດ. ດຽວຊິພາໄປເບິ່ງແບບທຸກຈຸດທຸກມຸມ ອາດຈະບໍ່ຄົບເນາະທຸກຄົນເນາະ ອາດຈະບໍ່ຄົບເນາະ. ໂອເຄ ດຽວປິດລົດກ່ອນເນາະ. ຂີ່ຜ່ານມາທາງນີ້ກະເລີຍ ກະຖ່າຍໃຫ້ເພື່ອນໆເບິ່ງເນາະ. ຂ້ອຍເຊື່ອວ່າແບບວິທະຍາໄລນະ ເປັນບ່ອນແບບຈຸດປ່ຽນຊີວິດຂອງໃຜຫຼາຍໆຄົນເນາະ ຂ້ອຍວ່ານະ. ປົກກະຕິນີ້ ໂຕນີ້ກໍຈະເປັນເສົາຫຼັກທຸງເນາະ ຈະມາຢືນຖ່າຍຮູບອີ່ຫຍັງບ່ອນນີ້ ມານັ່ງຊຸມແຊວແມວໂພງ. ໂອ້ໂຫ ແຮງແທ້ວະ. ດຽວຊິພາທຸກຄົນແບບໄປເບິ່ງແບບທຸກຈຸດເລີຍ ອາດຈະບໍ່ຄົບແນ່ເນາະ. ອັນນີ້ກໍຄືຈະເປັນໂຮງຮຽນສະພະວິຊາເນາະ ແບບໂລ່ງເລີຍ ບໍ່ມີໃຜເລີຍ. ແລ້ວກະຊິພາທຸກຄົນໄປເບິ່ງ ອີ່ຫຍັງວະ ເຂົາຮຽກວ່າອະໄລນະ ແບບຈຸດພິກັດຫັ້ນນະ ເສົາມັນເປັນແນວໃດຫັ້ນນະ. ນີ້ກໍຊິປະມານນີ້ແຫຼະທຸກຄົນ. ອັນນີ້ໜ້າຈະແມ່ນເຮັດແບບແລ້ວ ແລ້ວກະມັນມີຊ່ວງແບບນັກຮຽນແບບຂາດຮຽນບໍ ແບບບໍ່ມາ ບໍ່ໄປ ບໍ່ຮຽນ ແລ້ວກະໄປເຮັດວຽກຢູ່ນອກ ຢູ່ບ່ອນອື່ນຫັ້ນນະ. ອັນນີ້ກໍຈະເປັນແບບເດີ່ນເນາະ ເດີ່ນຈອດລົດໃຫຍ່ຂອງອາຈານ ປະມານນີ້ ຫຼືວ່າມີກິດຈະກຳອີ່ຫຍັງ ເພິ່ນກະຊິອອກມາລວມຕົວກັນຢູ່ແຖວນີ້. ອັນນັ້ນກໍເປັນບົນເວທີເນາະທຸກຄົນ. ອັນນີ້ກໍ ໂອ້ໂຫ ບອກເລີຍອາກາດອີ່ຫຍັງໂຄດດີເດ້ເນາະທຸກຄົນເນາະ. ແຕ່ວ່າເດີ່ນບານນະ ມີຄົນເຕະບານຢູ່ເດ້ ຍັງບໍ່ຮ້າງ. ກໍຖືວ່າຕົ້ນໄມ້ໃບຫຍ້າກໍເລີ່ມຂຶ້ນຫຼາຍເນາະທຸກຄົນ. ນີ້ ດຽວພາທຸກຄົນໄປເບິ່ງເດີ່ນບານກ່ອນຈັກບາດໜຶ່ງ. ກໍມີຄົນເຕະບານຢູ່. ຄລິບນີ້ອາດຈະຍາວແດ່ເນາະທຸກຄົນເນາະ. ເຮົາໄປທັກທາຍອາຈານ ອາຈານໜ້າຈະບໍ່ຈື່ເຮົາແຫຼະ. ເດີ່ນເຕະບານກໍຊິປະມານນີ້ແຫຼະທຸກຄົນ. ແຕ່ວ່າເດີ່ນຕົວນັ້ນນະ ມັນໜ້າຈະເປັນບາສເກັດບອນເນາະ. ແຕ່ວ່າເຂົາເຈົ້າຫຼິ້ນຢູ່. ອັນນີ້ໜ້າຈະແມ່ນຮ້ານອາຫານ. ໂອ້ໂຫ ແບບຮ້າງເລີຍ. ອັນນີ້ຕົ້ນອີ່ຫຍັງວະ ບັກໃຫຍ່ນີ້ນະ ແມ່ນໃຜຮູ້ທຸກຄົນ. ດຽວພາທຸກຄົນໄປເບິ່ງຈຸດອີ່ຫຍັງວະ ຈຸດພິກັດນະ ວ່າມັນເປັນແນວໃດເນາະ. ປົກກະຕິມັນຈະມີ ຢູ່ນີ້ມີ ນີ້ ຢູ່ນີ້ມີ. ອຸ້ຍ ດຽວພາທຸກຄົນໄປເບິ່ງ ແບບຄລິບນີ້ເຮົາຊິແບບບໍ່ຕັດເດີ ແບບໄປລຽວໆ ເພາະວ່າມັນເປັນຄວາມຊົງຈຳຂອງຂ້ອຍເນາະ. ຂ້ອຍເຄີຍຮຽນຢູ່ທີ່ນີ້ເນາະ ປະມານ 3-4 ປີເນາະ. ຂ້ອຍຮຽນຢູ່ນີ້ນະ ຕັ້ງແຕ່ 2018 ເນາະ ຈົນຮອດ 2018 19 20 3 ປີປາຍບໍ? ປະມານ 3 ປີປາຍ. ມັນຈະມີແບບນີ້ ເພິ່ນຈະເຮັດສັນຍະລັກນີ້ໄວ້ເນາະ. ນີ້ເຫັນບໍ່? ນີ້ ແລ້ວກໍມີບ່ອນທາງຫຼັງເດີ່ນບານຢູ່ຫັ້ນກໍມີອີກເນາະ. ໃຫ້ນັກຮຽນເຂົາເຈົ້າມາ ຈະຈຸດເພິ່ນຈະໝາຍໄວ້ເນາະ. ມັນອາດຈະລິບແລ້ວ. ສ້າງ 2017 ເນາະ. ອັນນີ້ ເຮີ້ຍ ນີ້ ປະມານນີ້ເນາະ ຈຸດມັນຊິເປັນລັກສະນະພິກັດແບບນີ້ເນາະ. ນີ້ ເປັນໃຜເຄີຍຮຽນຢູ່ສະພະວິຊານີ້ເນາະ ວ່າເປັນຈັ່ງໃດ? ແບບ ຂ້ອຍເຊື່ອວ່າການຂຶ້ນວິທະຍາໄລນີ້ ມັນຈະເປັນແບບຈຸດພີກ ຈຸດປ່ຽນຊີວິດຂອງໃຜຫຼາຍໆຄົນເນາະ. ຂ້ອຍກໍເປັນໜຶ່ງໃນຫັ້ນເນາະ. ແບບຂຶ້ນວິທະຍາໄລ ເຮົາຕ້ອງຫາແບບໂຕລອດເອງເນາະ. ແບບ ຊິວ່າຈັ່ງໃດ ກຸ້ມຕົນເອງ ຢູ່ຕົນເອງເນາະ ເຮັດວຽກດ້ວຍຕົນເອງ ຫາເງິນນຳ ຮຽນນຳເນາະ. ປະມານນີ້ນະທຸກຄົນ. ການຂຶ້ນວິທະຍາໄລເນາະ ເຮົາຕ້ອງອອກຈາກຄອມຟອດໂຊນເນາະ. ໂອ້ ອາກາດໂຄດດີເລີຍ. ອາກາດແບບດີຈັດເລີຍ ແບບຮ້ອນໆ. ດຽວມີອີກຈຸດໜຶ່ງ ດຽວຊິພາທຸກຄົນໄປ ຫໍພັກຍິງ ຫໍພັກຊາຍ. ອ້າວ ດຽວເບິ່ງວ່າສະພາບມັນຊິເປັນຈັ່ງໃດແນວໃດເນາະ ວ່າມີຄົນຢູ່ບໍ່ ຫຼືວ່າຈັ່ງໃດ. ຫໍພັກຍິງພັກຊາຍ ຂ້ອຍແບບຢາກຈື່ ເກືອບຢາກໝົດລະ. ບ່ອນຫັ້ນແມ່ນຫ້ອງຫໍສະໝຸດເນາະ. ອາຈານໜ້າຈະບໍ່ຢູ່ແລ້ວ ແຕ່ວ່າເຫັນລົດຈອດຢູ່ ຄັນສີຂຽວຫັ້ນ ໜ້າຈະແມ່ນທູນາເມັນແບບທຸງເຈແປນບໍ່. ດຽວພາໄປເບິ່ງໃກ້ໆ. ດຽວມາເບິ່ງກ່ອນ ຫໍພັກຍິງເນາະ ຫໍພັກຊາຍ ແຕ່ຂ້ອຍບໍ່ຈື່ວ່າຫໍພັກຍິງ ຫຼື ຫໍພັກຊາຍທຸກຄົນ. ແບບລ້າງເລີຍນີ້. ໂອ້ໂຫ ເບິ່ງສະພາບ. ໂອ້ ທຸກຄົນ ສະພາບແບບລ້າງເລີຍທຸກຄົນ. ປະມານນີ້ລະທຸກຄົນ ຫໍພັກ ແຕ່ວ່າຂ້ອຍບໍ່ຮູ້ວ່າຫໍພັກຍິງ ຫຼື ຫໍພັກຊາຍເນາະ ຕຶກໂຕນີ້ເນາະ. ດຽວເຂົ້າໄປເບິ່ງໃກ້ໆ. ສຽວຈັ່ງໃດບຸ ມາຄົນດຽວອີກ. ເອົ້າ ຕາຍຄັກກູບາດນີ້. ໂອ້ ມີລອງເທົ້າອີ່ຫຍັງຢູ່ທຸກຄົນ ທຸງດຳ. ດຽວເຂົ້າໄປເບິ່ງເນາະ. ເຮີ້ຍ ມັນມີເສື່ອ ມີຜ້າປູນອນແບບນີ້. ເຮີ້ຍ ມີຄົນຢູ່ຫວາ ມີຕິບເຂົ້າ ມີ ເຮີ້ຍ ມີຄົນຢູ່ຫວາ. ວ້າວ ຢ່າບອກນະວ່າມີຄົນຢູ່ ຢູ່ ຢູ່. ໂອ້ໂຫ ໂອ້ໂຫ ສະພາບ ນີ້ຄັບ ຕຶກລ້າງທຸກຄົນ ສະພາບ. ດຽວຖາມນ້ອງໆຂີ່ມໍໄຊນີ້ມາກ່ອນ ວ່າມັນມີຄົນຢູ່ບໍ່. ສະພາບ. ເອົາ ຊິໄປໃສນີ້? ໄປໃສ? ມີຄົນຢູ່ ຕຶກນີ້? ບໍ່ ຕຶກນີ້ບໍ່ມີ. ຕຶກນີ້ເດ? ຂ້ອຍບໍ່ຈື່ແລ້ວວ່າຕຶກນີ້ຕຶກຍິງ ຫຼື ຕຶກຊາຍ ຕຶກນັ້ນ. ບໍ່ຮູ້ຄືກັນ. ເພາະວ່າອ້າຍເຄີຍຮຽນຢູ່ນີ້ນະ ຕັ້ງແຕ່ 2017. ແບບນີ້ນີ້ຕ້ອງຂີ່ຫຼາຍເດ້ ຕຶກນີ້. ແມ່ນຫວາ? ຕຶກນີ້ ຕຶກນີ້ຫວາ? ພີ່ນ້ອງຫາກໍມາ ຄົນ ອັນນີ້ຄົນອຸດົມໄຊ. ເປັນຫຍັງ? ເຂົາມາຮຽນ ແລ້ວກໍອັນນັ້ນແມ່ນ ອັນ ເຂົາກຳລັງປັບປຸງ ແລ້ວກໍນັກຮຽນທີ່ມາຢູ່ຫັ້ນ. ອໍ ມື້ວານນີ້ເຫັນສອງໂຕ. ມື້ວານເຫັນສອງໂຕ ໂຕຜີຕຶກນີ້. ຕາຍແລ້ວ. ອ້າຍຍ່າງເຂົ້າໄປຊີ້ບ່ອນຫັ້ນ ໄປຍ່ຽວບ່ອນຫັ້ນເມື່ອກີ້ນີ້ ແລ້ວກໍໄປເອົາກ້ອງໂກໂປມາຖ່າຍ ຄິດວ່າ ເອົ້າ ເຫັນໂຮງຮຽນເກົ່າ ເລີຍຖ່າຍເບິ່ງ. ຂຶ້ນໄປແມ້ຊັ້ນສາມ. ໂອ້ ບໍ່ກ້າເລີຍ ໄປຄົນດຽວ. ໂອເຄ ຊິໄປໃສ? ຊິກັບແລ້ວ. ກັບແລ້ວຫວາ? ເອົ້າ ອັນນີ້ຮຽນຢູ່ນີ້ຫວາ? ບໍ່ ຮຽນຢູ່ອັນ ໂຮງຮຽນມິດຕະພາບຢູ່ ອໍ ດອນແດງ. ອໍ ເມືອງຈັນທະບູລີ. ເສັດ ບາດນີ້ໄປຍ່ຽວບ່ອນໜ້ານີ້ຕາຍ ຈັກປວດຍ່ຽວແຮງເວີຍ. ເປັນຫຍັງ? ໂອ້ ຕາຍລະ. ນັ້ນຂຶ້ນສອງຄົນ ຂຶ້ນຊັ້ນສາມ. ມີແຕ່ຕອນຄ່ຳ. ຕອນຄ່ຳເນາະ. ຢາກຝັນຮ້າຍໜ້ອຍໜຶ່ງ ຍ່ຽວແຕກ. ໂອເຄ ຂອບໃຈນ້ອງ ໂຊກດີ. ສາທຸ ເຂົາວ່າເຫັນຜີວະນີ້. ເອົ້າ ຕາຍແລ້ວ ອະໄລກັນຄັບເນຍ. ນີ້ບອກໜ້າຈະມີຄົນຕຸຍນະ ຫຼືວ່າແມ່ນ ຫຼືວ່າບໍ່ແມ່ນເນາະ. ແຕ່ວ່າເຮົາເຂົ້າໄປ ເຮົາໄປຊິງຊ່ອງບ່ອນຫັ້ນ ຖືວ່າບໍ່ເປັນຫຍັງເນາະ. ເພາະວ່າ ໂອ້ ນີ້ກົກອີ່ຫຍັງ ໃຜຮູ້ບອກແດ່ເນາະ. ໂອ້ໂຫ ນີ້ແຫຼະ ເຮົາຊິງຊ່ອງບ່ອນນີ້ເນາະ ເປັນແບບນີ້ ແບບຮ້າງ ແບບອັນນີ້ເລີຍເນາະ ແບບຢາກຊວນມາຍເມກເນັດນະ ມາຫຼິ້ນຊ່ອນແອບຢູ່ນີ້ ຊິມາບໍ່? ຕາຍແລ້ວ ນີ້ ໂອ້ໂຫ ບໍ່ກ້າເຂົ້າໄປເລີຍ ແຕ່ເຮົາໄປຊິງຊ່ອງບ່ອນຫັ້ນ ໄປຍ່ຽວບ່ອນຫັ້ນ ຄືແບບປວດຍ່ຽວແຮງນະ ກ່ອນເຮົາຊິຖ່າຍຫັ້ນນະ. ທຸກຄົນເບິ່ງ ແບບຮ້າງແບບອັນນີ້ເລີຍ. ຄລິບນີ້ກໍຍາວໄປ 10 ນາທີລະ. ໄປຕໍ່. ຂ້ອຍວ່າຄລິບນີ້ໜ້າຈະຢຽບ 20 ນາທີພຸ້ນແຫຼະ 30 ນາທີ. ອັນນີ້ຈະແມ່ນເດີ່ນບາສເກັດບອນເນາະ. ນີ້ ເຮີ້ຍ ວອນເລບອນ ຫຼືວ່າ ອຸ້ຍ ອັນນີ້ມັນຈະມີສອງເດີ່ນໃນໜຶ່ງຕຶກ. ມັນມີວອນເລບອນກັບບາສເກັດບອນເນາະ ເດີ່ນຕົວນີ້. ແຕ່ວ່າຍັງໃຊ້ງານຢູ່ເນາະ ຍັງມີຄົນຮ້ອງຢູ່ ຍັງມີຄົນຫຼິ້ນ. ແຕ່ວ່າເຮົາບໍ່ຮູ້ວ່າຕຶກຍິງຫຼືຕຶກຊາຍ ແຕ່ວ່າຕຶກນີ້ຈະມີຄົນມາຢູ່ເນາະ. ຖືວ່າໂອເຄເນາະ. ຕຶກນີ້ຈື່ແນ່ນອນ ຕຶກຍິງເນາະ ຕຶກຜູ້ຍິງຢູ່ເນາະ. ອັນນີ້ຈະແມ່ນຕຶກໃໝ່ ແຕ່ວ່າຕອນຮຽນນະ ເຮົາບໍ່ໄດ້ຢູ່ແບບພວກນີ້ ເພາະວ່າຢູ່ພວກນີ້ແຫຼະ ເວລາປະມານ 6 ໂມງ 7 ໂມງແລງ ບໍ່ຄ່ອຍບໍ່ຈື່ ເຂົາເຈົ້າຈະປິດປະຕູເລີຍ ບໍ່ໃຫ້ອອກເລີຍເນາະ ເພາະວ່າຄັນອອກໄປແລ້ວເຮົາເຮັດວຽກນອກບໍ່ໄດ້ນະ. ອັນນີ້ແນ່ ຫ້ອງການຄຸ້ມຄອງຫໍພັກນັກສຶກສາ. ອ່ານໄດ້ຢູ່ ຂີ້ເຫຍື້ອເນາະທຸກຄົນ ຖິ້ມແບບຢູ່ໜ້ານີ້ເລີຍ. ມີກະຕຸກຫຼາຍເດ້ ປົກກະຕິຈະມີວຽດ. ອັນນັ້ນຈະແມ່ນຫ້ອງນ້ຳເນາະທຸກຄົນ ຫ້ອງນ້ຳແຍກເນາະ ແຍກຍິງແຍກຊາຍໄວ້ເນາະ ແບບເປັນ ຖືວ່າໂອເຄຫັ້ນແຫຼະ ນີ້. ແຕ່ວ່າຕຶກນີ້ເບິ່ງສະພາບແລ້ວ ໜ້າຈະບໍ່ມີຄົນຢູ່ ເບິ່ງສະພາບແລ້ວ ບໍ່ມີຄົນຢູ່ແນ່ນອນທຸກຄົນ. ນີ້ ປະມານນີ້. ໂອ້ໂຫ ຂຽວຂະຈີ. ປົກກະຕິແລ້ວຈະມີຈຸດຢູ່ຫັ້ນເນາະ ຈຸດພິກັດຢູ່ຫັ້ນນະ ຈະມີຢູ່ໃນຫັ້ນ. ອໍ ອັນນັ້ນຈະມີຫໍພັກອີກເນາະ ອັນນັ້ນໜ້າຈະແມ່ນຫໍພັກເຂົາເຈົ້າສ້າງໃໝ່ແລ້ວເນາະ ແຕ່ວ່າຂ້ອຍໜ້າຈະບໍ່ໄດ້ຮຽນຕໍ່ເນາະ. ຂ້ອຍຮຽນຈົບແມ່ນຊັ້ນກາງເນາະ ຊັ້ນກາງຕໍ່ເນື່ອງ ແຕ່ວ່າໃຊ້ເວລາປະມານ 2018 ໄລ່ກ່ອນນະ 18 17 18 19 20 21 ປະມານ 3 ປີເຄິ່ງນີ້ບໍ ແຕ່ວ່າຍັງບໍ່ທັນໄດ້ຕໍ່ປະລິນຍາຕີເນາະ. ຄັນຕໍ່ປະລິນຍາຕີຢູ່ ຄວສ ເນາະ ແຕ່ຢາກຕໍ່ກໍໄດ້ ບໍ່ຕໍ່ກໍໄດ້ເນາະ. ຄວສ ກໍຢູ່ມໍ່ໆ ທຸກຄົນ ຂີ່ຂຶ້ນໄປກໍແມ່ນ ຄວສ ແລ້ວ. ໂຕນີ້ເຂົາເຈົ້າກຳລັງປັບປຸງຢູ່ເນາະ ຕຶກໂຕນີ້. ແຕ່ວ່າຕຶກນີ້ນີ້ຕິ ຄືວ່າຫຼອນແທ້ວະທຸກຄົນ. ລືມເວົ້າໃຫ້ທຸກຄົນຟັງ ທາງຫຼັງນີ້ແມ່ນວັດເນາະ ທາງຫຼັງຕຶກນະ ຕຶກນັກສຶກສາຈະມີວັດເນາະ ຈະເປັນວັດເລີຍ. ອໍ ຕຶກນີ້ເຂົາເຈົ້າກຳລັງປັບປຸງຢູ່ ນີ້. ອໍ ມີຄົນຢູ່ເນາະ. ໂອເຄ ດຽວຊິພາທຸກຄົນໄປເບິ່ງແບບຫ້ອງຮຽນ ວ່າມັນເປັນຫ້ອງລັກສະນະແບບໃດ ໂຕະຕັ່ງ ການນັ່ງອີ່ຫຍັງເປັນຈັ່ງໃດເນາະທຸກຄົນເນາະ. ກໍປະມານນີ້ແຫຼະທຸກຄົນ. ຂ້ອຍກໍເຊື່ອວ່າແບບຊີວິດແບບໄວລຸ້ນ ແບບຢູ່ວິທະຍາໄລນະ ມັນຈະເປັນແບບຈຸດພີກຂອງໃຜຫຼາຍໆຄົນເລີຍລະ. ຂ້ອຍກໍເປັນຄົນໜຶ່ງເນາະ ທີ່ເປັນເດັກທີ່ວ່າຈັ່ງໃດ ບ້ານນອກເນາະ ກໍມີຄວາມຝັນນັ້ນແຫຼະ ມີຄວາມຝັນອີກແບບຄວາມຝັນໜຶ່ງຫັ້ນແຫຼະ ແຕ່ເປັນຄົນທົ່ວໄປຫັ້ນແຫຼະ. ແຕ່ກໍເມື່ອຍເດ້ ແຕ່ກໍສູ້ເນາະ ເຮົາແບບເກີດມາໃນໂລກໃບນີ້ລະ ເຮົາຕ້ອງສູ້ເນາະ. ນີ້ ຕຶກນີ້ຖືວ່າ ເຂົາເຈົ້າວ່າໄດ້ຍິນສຽງຜູ້ຍິງວ່າຊັ້ນ ຢູ່ຕຶກນີ້ ເພາະວ່າມັນໜ້າຈະແມ່ນແຫຼະ ເພາະວ່າຕອນຂ້ອຍໄດ້ເຂົ້າມາໃໝ່ໆ ເຂົາເຈົ້າວ່າມີຄົນແບບໂດດຕຶກອີ່ຫຍັງປະມານນີ້. ນີ້ ໂຕນີ້ກໍຮ້າງເລີຍ ແຕ່ວ່າເຂົ້າໄປເບິ່ງເມື່ອກີ້ນີ້ເຫັນ ຄືຄລິບທີ່ທຸກຄົນເຫັນນັ້ນແຫຼະ. ຂ້ອຍເຂົ້າໄປຕຶກແລກ ອັນນີ້ແມ່ນຕຶກແລກເດ້ ມັນຈະຢູ່ຕິດໆກັນ. ໂອເຄ ເຮົາອອກມາທາງນີ້. ໂອ້ໂຫ ຫຼອນເກີນ. ເຮົາ ໂຕນີ້ແມ່ນກົກອີ່ຫຍັງວະ? ໃຜຮູ້ບອກແດ່. ໂອ້ ໂຄດໃຫຍ່ເລີຍ ໃບແມ່ງໂຄດໃຫຍ່ເລີຍໃບ. ຝ່າມືປະມານສີ່ຫ້າຝ່າຕໍ່ໃບໜຶ່ງ ໂຄດໃຫຍ່ເລີຍ. ໂອ້ ບໍ່ກ້າເຂົ້າໄປເວີຍ ມັນເລິກໂພດ ມັນເລິກໂພດນະ. ໂຮງຮຽນ ເຮີ້ຍ ອາຈານໜ້າຈະປິດປະຕູວ່ະ. ໜ້າຈະປິດໄວ້ເບິດເລີຍ ລ້າງເລີຍ. ອັນນີ້ເປັນທາງແບບລ້າງເລີຍຫັ້ນແຫຼະ ແບບບໍ່ມີຄົນທ່ຽວເລີຍນະ ແບບບໍ່ມີຄົນໃຊ້ງານມາຫຼາຍປີເລີຍ. ນີ້ເວທີ ໂອ້ ຂຶ້ນໄປຮ້ອງເພງໄດ້ ເຮັດຫຍັງກໍໄດ້ ໂຊຫຍັງກໍໄດ້ຢູ່ນີ້. ໂອ້ໂຫ ນີ້ ເບິ່ງ ນີ້ ແບບງາມເລີຍຫັ້ນແຫຼະ ແຕ່ວ່າບໍ່ມີນັກຮຽນມາຮຽນເນາະ. ແມ່ນໃຜນ້ອງໆທີ່ແບບ ຊິວ່າຈັ່ງໃດ ແບບຢາກຮຽນຫັ້ນນະ ກະເປັນການດີເນາະ. ແຕ່ວ່າໄດ້ຍິນວ່າຄ່າສະໝັກຟຣີວ່າ ຄ່າສະໝັກຟຣີຫັ້ນແຫຼະ ແຕ່ບໍ່ເຫັນນ້ອງໆມາເລີຍ. ແບບຈົດຊື່ເຂົ້າຟຣີນະ ຕອນເຮົາຮຽນນະ ຈົດຊື່ ຂ້ອຍບໍ່ຮູ້ວ່າເຂົາເຈົ້າເກັບເທົ່າໃດ ລ້ານປາຍໜ້ອຍໜຶ່ງນີ້ແຫຼະ ຕໍ່ເທີມນະ. ໂອ້ ເຂົ້າໄປໄດ້ຢູ່ບໍ່ນີ້? ອັນນີ້ໜ້າຈະແມ່ນລົດຂອງອົງກອນເນາະ ສີຂຽວ. ເຮີ້ຍ ທາງເຮຍ ແຕ່ວ່າສະພາບພື້ນແບບນີ້ຍັງໃໝ່ຢູ່. ເອີຍ ບໍ່ໄດ້ລັອກວ່າ. ໂອ້ ມີໃຄຢູ່ໄໝ? ອໍ ມີຄົນຢູ່. ມີໃຄຢູ່ໄໝ? ນີ້ເປັນຫ້ອງນ້ຳ ກະຈົກ ກະຈົກ ກະຈົກ. ເຮີ້ຍ ກະຈົກ ປະຕູ ມັນເປັນປະຕູໄມ້ວະ. ເຮີ້ຍ ປະຕູກະຈົກ ມີຄົນດ້ວຍ. ແບບຕອນຂ້ອຍຮຽນນະ ກະຈົກມັນຊິບໍ່ເປັນແນວນີ້ເລີຍ ມັນຈະເປັນປະຕູໄມ້ຫັ້ນນະ. ອັນນີ້ໜ້າຈະມີກຸນແຈໄວ້. ໜ້າຈະມີກຸນແຈໄວ້. ອັນນີ້ກໍຊິເປັນຫຍັງວະ? ນ້ຳອີ່ຫຍັງວະ? ນ້ຳພຸ. ເຂົ້າໄປ ຕອນຂ້ອຍຮຽນກະຈົກມັນຊິເປັນແນວນັ້ນ ເກືອບຢາກວ່າທຸກອັນເລີຍ. ບ່ອນນີ້ກໍເປັນ ເຂົາເຈົ້າໜ້າຈະແບບປ່ຽນໃໝ່ຫັ້ນນະ ແລະ ໂຕະທີ່ວ່ານັ່ງຫັ້ນນະ ມັນຈະເປັນແບບໂຕະໄມ້ແບບຍາວຕິດກັນບາງຫ້ອງເນາະ ກໍຍັງມີຢູ່ເນາະ ແຕ່ວ່າສ່ວນຫຼາຍຈະເປັນໂຕະນັ່ງດຽວຫັ້ນນະ. ປະມານນີ້. ດຽວຊິພາໃຫ້ທຸກຄົນໄປເບິ່ງ. ອັນນີ້ເປັນຫ້ອງໂຖງເນາະ ຈະເປັນໃຫຍ່ປະມານນີ້. ຫ້ອງໂຖງກໍປະມານນີ້ທຸກຄົນ. ປົກກະຕິມັນຈະມີແບບລາຍຊື່ຫຍັງຕິດ ຫຼືວ່າມີກິດຈະກຳອີ່ຫຍັງເນາະ ພວກອາຈານເຂົາຈະຕິດໄວ້ນີ້. ຊິພາທຸກຄົນໄປເບິ່ງຂ້າງຫຼັງເນາະວ່າເປັນແນວໃດ. ອັນນີ້ແມ່ນຕຶກໃໝ່ເນາະທຸກຄົນ. ແມ່ນໃຜທີ່ວ່າຮຽນແບບໄອທີນະ ສ່ວນຫຼາຍຕຶກໂຕນີ້ຈະກ່ຽວກັບໄອທີເນາະ ກໍໄປຮຽນເນາະ. ຂ້ອຍກໍໄປຮຽນຄືກັນນຳເຂົາຫັ້ນແຫຼະ. ມັນຈະເປັນທາງເດີນ ຈະເປັນແບບນີ້. ຢຽບອີ່ຫຍັງວະ? ມັນຈະເປັນຈັ່ງຊີ້ ແລ້ວກະສະແວັບເຂົ້າມາ ປຶບ ມາຊີ້. ເຮີ້ຍ ບໍ່ມີນັກຮຽນວະ ມີນັກຮຽນ. ມັນຊິເປັນທາງເຂົ້າແບບນີ້ເລີຍທຸກຄົນ. ຫ້ອງນ້ຳແບບສະອາດເລີຍນະ ຫ້ອງນ້ຳຕຶກໂຕນີ້ເນາະ. ນີ້ມັນຊິເປັນປະມານນີ້. ດຽວເຂົ້າໄປເນາະ ວ່າຊິເປັນແບບນີ້. ບໍ່ເຂົ້າໄປເນາະ ໃຫ້ເບິ່ງແຕ່ຕຶກກໍຮູ້ແລ້ວເນາະ. ກໍຄືມັນຈະມີຫໍພັກອີກນ້ອຍໆເນາະ. ຫໍພັກຢູ່ນີ້ຖືວ່າສະອາດສະບາຍເລີຍ. ນີ້ ຕຶກໂຕນີ້ຈະເປັນຫໍພັກ ແລ້ວກະໂຕນັ້ນຫ້ອງນ້ຳເນາະ. ຫຼາຍເນາະ ແບບໃຊ້ພື້ນທີ່ໃຫ້ຄຸ້ມຄ່າເລີຍທຸກຄົນ. ໂອເຄເນາະ. ກະພາທຸກຄົນມາຢາມໂຮງຮຽນເກົ່າຂ້ອຍເນາະ ວ່າກໍເປັນປະມານນີ້ແຫຼະ. ນີ້ ແມ່ນໃຜທີ່ວ່າເຄີຍຮຽນທີ່ວິທະຍາໄລແລ້ວເປັນແນວໃດຈັ່ງໃດເນາະ. ນີ້ ອັນນີ້ກໍຈະເປັນຫ້ອງໜຶ່ງ ແຕ່ລະຫ້ອງຈະໝາຍແບບເລກ 38 ແຕ່ລະຫ້ອງບໍ່ຄືກັນເນາະ. ນີ້ 38 ຫ້ອງດຽວກັນ. ນີ້ຈະເປັນໂລໂກ້ແບບນີ້ ມີນ້ອງໆ ອ້າຍນັກຮຽນ ຄູອາຈານ ຊິເປັນແນວນີ້ແຫຼະທຸກຄົນ. ຕັ້ງກ້ອງຕັ້ງຫຍັງ. ເຮີ້ຍ ອັນນີ້ຍຸກໝູ່ເຮົາຕົວະນີ້. ເຮີ້ຍ ອັນນີ້ຮຽນນຳກັນ ແຕ່ວ່າບໍ່ມີຮູບເຮົາເດ້ບໍ? ໃຜເຫັນຮູບຂ້ອຍ? ອັນນີ້ຮູບຂ້ອຍນະທຸກຄົນ ເຫັນບໍ່? ເອົ້າ ມີເສີຍ. ເອົ້າ ຄິດວ່າບໍ່ມີຮູບຂ້ອຍ. ເຮີ້ຍ ມີເສີຍ. ດຽວໆໆ ມີປະເນຍ? ເຮີ້ຍ ມັນບໍ່ເຫັນຊັດຫວາ? ເຮີ້ຍ ມັນບໍ່ເຫັນ. ເຮີ້ຍ ມີ. ເຮີ້ຍ ດຽວຖ່າຍຮູບເອົາກ່ອນ. ຖ່າຍຮູບເອົາ. ເຮີ້ຍ ມີ ສະແດງວ່າລຸ້ນຂ້ອຍເປັນລຸ້ນແບບສຸດແລ້ວນະ ແບບສຸດແລ້ວ ແລ້ວກະເກີດບັນຫາຂຶ້ນເນາະ ກໍຄືນັກຮຽນບໍ່ມາໂຮງຮຽນຕິບໍ ຫຼືວ່າຫຍັງ? ນີ້ ແມ່ນເຮົາຫວາ? ບໍ່ແນ່ໃຈ. ເຮີ້ຍ ບໍ່ແມ່ນຫວາ ແຕ່ວ່າອັນນີ້ແມ່ນລຸ້ນດຽວກັນເລີຍ ລຸ້ນດຽວກັນ ບໍ່ແນ່ໃຈ ແຕ່ວ່າລຸ້ນດຽວກັນ ຮຽນຫ້ອງດຽວກັນເລີຍນະ. ອັນນີ້ໝູ່ເຮົາເນາະ ອັນນີ້ໝູ່ປັດຈຸບັນ ຍັງເຫຼືອຄົນນີ້ຄົນດຽວ. ດຽວເບິ່ງຮູບໜ້າຈະເຫັນເນາະ. ໂອເຄເນາະທຸກຄົນ. ໂອເຄ ໂອ້ໂຫ ປຶ້ມປິ້ມນະເນຍ ມີຮູບເຮົາດ້ວຍ. ໂອ້ໂຫ ແມ່ນໃຜແບບຈັ່ງໃດ ຮູ້ສຶກແບບແນວໃດກະຄອມເມັນເນາະ. ໂອເຄ ພາທຸກຄົນມາເບິ່ງໂຮງຮຽນເກົ່າ. ໂອ້ໂຫ ໂຄດ ຊັອດສຸດທ້າຍແລ້ວ ໂຄດພີກເລີຍທຸກຄົນ. ຂ້ອຍເຊື່ອວ່າວິທະຍາໄລເນາະ ເປັນບ່ອນປ່ຽນຊີວິດຂອງໃຜຫຼາຍໆຄົນນັ້ນແຫຼະ. ໜຶ່ງໃນນັ້ນກໍມີຂ້ອຍເນາະ. ຄລິບນີ້ກະປະມານນີ້ແຫຼະທຸກຄົນ ຢາກຈະມາແຊໃຫ້ທຸກຄົນເບິ່ງເນາະ ວ່າເດັກວິທະຍາໄລມັນເປັນຈັ່ງໃດ ແລ້ວໂຮງຮຽນເກົ່າເຮົາມັນເປັນຈັ່ງໃດເນາະ. ນີ້ ເປັນແນວນີ້ ບ່ອນຢູ່ບ່ອນອາໄສເນາະ. ໂອ້ ຖືວ່າໂຄດງາມເລີຍແຫຼະ feel good.